ກາບສະຫວັດດີ ສະບາຍດີທ່ານຜູ້ຊົມ ພໍ່ແມ່ພີ່ນ້ອງທຸກໆທ່ານເນາະ. ສະບາຍດີລູກ ສະບາຍດີ. ໂອ້ຍ ສະບາຍດີງາມໆເລີຍເນາະລູກເນາະ. ຕອນນີ້ກະກຳລັງຂີ່ລົດເດີນທາງເມືອບ້ານພີ່ນ້ອງເອີຍ ຕອນຄ່ຳໆ 5 ໂມງແລງ ເພື່ອຮອດບ້ານລະປະມານ 7-8 ໂມງແລງພຸ້ນແຫຼະພີ່ນ້ອງເອີຍ. ແຕ່ບໍ່ຮູ້ວ່າຢູ່ໄທເພິ່ນເອີ້ນຈັກທຸ່ມເນາະ ເອີ້ນອັນນີ້ບໍ່ຮູ້ ບໍ່ຮູ້ວ່າກີ່ທຸ່ມ ແຕ່ວ່າຮອດບ້ານນີ້ໜ້າຈະ 6-7 ໂມງແລງ 7 ຫຼື 8 ນີ້ແຫຼະ. ຕອນນີ້ກໍກຳລັງຂີ່ລົດເມືອຢູ່. ຕອນນີ້ກະມາຮອດເຮືອນແລ້ວພີ່ນ້ອງເອີຍ. ບັນຍາກາດກະຄ່ຳປຶບພີ່ນ້ອງ ເພື່ອມາຮອດເຮືອນ 7-8 ໂມງ. ທົ່ວເກີບຫຼາຍແທ້ ໜ້າຈະຫຼາຍຄົນຢູ່ພີ່ນ້ອງເອີຍ ມານອນເຝົ້າແມ່ເຂີຍນາດີ. ເຮືອນກໍຈະເປັນສູງໆເນາະ ນີ້. ໂອ້ ພີ່ນ້ອງ ຄົນຫຼາຍຂະໜາດເລີຍ. ໂອ້ ບັນຍາກາດໃນຍາມຄ່ຳຄືນ. ອັນນີ້ກໍແມ່ນພີ່ນ້ອງເຂີຍນາດີທັງເບິດພີ່ນ້ອງ ເປັນຍາດຕິພີ່ນ້ອງກັນແຫຼະ ທີ່ມານອນເຝົ້າແມ່ເຂີຍນາດີພີ່ນ້ອງ ເພິ່ນບໍ່ສະບາຍ ນອນພາກັນເບິ່ງໂທລະທັດຢູ່. ໂອ້ໂຫ ຫຼາຍຂະໜາດ ນອນກັນລຽນໆແຖວນີ້ເລີຍເນາະ. ເບິ່ງແມ່ນີ້ ອັນນີ້ເສື້ອເພິ່ນຊື້ໃໝ່ຫະ ນີ້ບໍ່ແມ່? ກິນເຂົ້າແລ້ວແມ່? ກິນແລ້ວ. ຊີ້ນນີ້ບໍ່ໄດ້ຊ່ຳໃດ ມັນຄ່ຳ ບໍ່ຮູ້ບ່ອນຊື້ແລ້ວ. ບໍ່ທັນແລ້ວ ເມືອແຕ່ຫາແລ້ວວ່າ ບໍ່ໄດ້ໃຫ້ລາວແລ້ວ. ໂອ້ ເຮົາກໍບໍ່ຮູ້ແລ້ວ ຊິຢາກໄດ້ຢູ່ແລ້ວ ວ່າຢາກຊື້ໃຫ້ ແຕ່ມັນບໍ່ຮູ້ບ່ອນຊື້ແລ້ວບັດນີ້ວ່າ. ເຈົ້າຕົວປ່ວນເພິ່ນພີ່ນ້ອງພຸ້ນ ກິນແຕ່ຂະໜົມນະ ມາຈົນສຸດທາງ. ບໍ່ມີໃດ ມັນບໍ່ໄດ້ເມົາ ເມົາບໍ່? ບໍ່ ຮັກ ໄຕ່ຕົ້ນນີ້ ຄົນນ້ອຍນີ້. ເອີຍ ສະບາຍດີລູກ ສະບາຍດີ ສະບາຍດີ ທຸໄວ້. ນ້ອງອາລິສາເພິ່ນກໍມານຳ ເພິ່ນກໍໄດ້ເມົາລົດພີ່ນ້ອງເອີຍ ເພິ່ນຫາ ຂຶ້ນລົດກໍເມົາລົດ. ສຸຂະພາບບໍ່ດີໄດ໋ນາງ ເມົາລົດແບບນີ້. ຕອນນີ້ກໍມາຮອດເຮືອນແລ້ວພີ່ນ້ອງເອີຍ ກວ່າຈະຮອດເຮືອນກໍເປັນເວລາ 8 ໂມງແລງ. 5-6 ໂມງ ປະມານ ຂີ່ລົດປະມານ 2 ຊົ່ວໂມງກວ່ານີ້ແຫຼະ. ມາຮອດກໍນອນເລີຍເງິນ. ອໍ ໄຫວແລ້ວ ນອນແລ້ວ ບໍ່ໄຫວແລ້ວ. ບໍ່ ເພິ່ນວ່າ ອັນ ນອນບໍ່ໄດ້ດອກ ນຳລົດນີ້ນະ ປິ່ນຫົວ ຫຼັບເລີຍ. ດຽວຈະໄປເບິ່ງທາງເຮືອນຄົວກ່ອນພີ່ນ້ອງ ວ່າເພິ່ນເຮັດກິນຫຍັງ. ໃຊ່ ທາງໃນເຮືອນຄົວນີ້ ເຮັດຢູ່ເຮັດກິນຫຍັງບັດນີ້? ລາບຊີ້ນງົວ ລາບຊີ້ນງົວ. ງົວນີ້ເຮົາກິນບໍ່ໄດ້ເດ້. ກິນບໍ່ໄດ້ ແລ້ວເຮົາມີແກງຂອງເຮົານີ້ ດຽວຊິເອົາແກງມາອຸ່ນ. ແລ້ວແຕ່ເຮົາກໍ ບໍ່ໄດ້ໄຕ້ໄຟເລີຍເດ້ ອັນນີ້ກໍໄດ້ເນາະ ເຍືອງໂຄມແລ້ວເຮັດເລີຍ. ມີໄຟ. ເຍືອງໂຄມ ໂອ້ຍ ຊອມຍາກ ຊອມ ເຍືອງໂຄມບໍ່ໃສ່ເລີຍ. ກັບເຂົ້າ ຕອນແລງໆ ພີ່ນ້ອງເອີຍ ຍັງບໍ່ທັນກິນເຂົ້າໃຜກັນເນາະ. ລາບຊີ້ນງົວ ມັນກໍຄັກແຫຼະ ແຕ່ໜ້າເສຍດາຍເຮົາກິນນຳບໍ່ໄດ້ນີ້ແຫຼະ. ດຽວໄປເອົາແກງເຮົາມາອຸ່ນກ່ອນ. ອັນນີ້ເມຍກູລາວຊິບໍ່ເຖິງເງິນ ລາວກໍຈະ ເຖິງເງິນນະ. ແມ່ນຫຍັງ ມັນຕົກກັບຕົວໄປພຸ້ນ ງົງຕັ້ງກັບບັກນີ້ ບໍ່ໄດ້ລົງ ບໍ່ລົງ ຄົນງາມໆ ຢູ່ດຽວ. ເອົາໆ ພີ່ນ້ອງ ພາເຂົ້າສາມັກຄີຕອນແລງເນາະ. ໂອ້ ທາງນັ້ນຍັງໂຄມໃສ່ເລີຍ. ເອົາ ບໍ່ມີດອກໄຟວ່າຊັ້ນ ແຖວນີ້ບໍ່ໃສ່. ເອົາໄມ້ ເອົາໄມ້ ໃຊ່ ມັນຂາດ. ມື້ດອກ ມັນຊື້ມາຊື້. ເອົາ ພີ່ນ້ອງເດີ ກິນເຂົ້າຕອນແລງໆ ພີ່ນ້ອງເອີຍ ເຂົ້າແລງ ລາບງົວ. ຫາເລື່ອງອັນນັ້ນໄປ. ເອົາ ດຽວໄປລົງເອົາໝູນຳກັນ. ກໍເປັນພາບບັນຍາກາດຄວາມອົບອຸ່ນເນາະ ພີ່ນ້ອງເນາະ. ຄອບຄົວເຂີຍນາດີ ພ້ອມໜ້າພ້ອມຕາ. ເອົາ ກິນເຂົ້າ ອ້ຳ ດົນແລ້ວເຂີຍນາດີກໍບໍ່ໄດ້ມາບ້ານ. ເອົາປະ ເອົາປະ ດຽວກໍຈະຫາຍເລີຍນະ. ມື້ນີ້ໄດ້ມາກິນເຂົ້າຮ່ວມພາກິນປາຮ່ວມຕ້ອນນຳອ້າຍນຳນ້ອງ ພີ່ນ້ອງເອີຍ. ກະດີໃຈພີ່ນ້ອງ ກວ່າຊິມາຮອດກະ ໂອ້ຍ ເມົາລົດເກືອບຕາຍ. ຮາກແຕກຮາກແຕນ ເຂີຍນາດີ ສຸຂະພາບບໍ່ແຂງແຮງລະ ລະຂີ່ລົດລະມີແຕ່ຢາກຮາກ ໄປໄກບໍ່ໄດ້ວ່າຊັ້ນຊະ. ກະ ຫົວເດ້ ເມົາເຫຼົ້າຈົນບໍ່ຈັກ ກວ່າຊິມາຮອດກໍບໍ່ທຳມະດາເນາະ. ຕອນນີ້ກະເຂີຍນາດີກຳລັງອຸ່ນແກງຢູ່ພີ່ນ້ອງ ອຸ່ນແກງກິນ ເພາະວ່າເຂີຍນາດີກິນນຳເຂົາເຈົ້າບໍ່ໄດ້ ຈົມເລີຍດຽວນີ້ກໍໄດ້ ຄະລຳຢູ່ເນາະ. ອັນນີ້ແມ່ນອາຫານຂອງຄົນຄະລຳ. ນອນນີ້ກໍນອນນະ ເຮົານອນໃນກໍໄດ້ນະ. ກໍໄດ້. ເອົາອອກເຮັດຫຍັງຫັ້ນ? ໂອ້ຍ ຫຍັງລູກ? ຫຼັງຈາກຄົນອື່ນກິນອີ່ມແລ້ວ ເຮົາກໍມາກິນຕໍ່ເນາະພີ່ນ້ອງເນາະ ກິນນຳຫຼັງໝູ່. ທາງນີ້ກໍພ້ອນຢູ່ພີ່ນ້ອງ ເບິ່ງເພິ່ນໄດ້ຟັງເພງນະ. ໂອ້ຍ ຫັນໜ້າມາ ພ້ອນ ປິ່ນມາພີ້ມາ. ໂອ້ ກິນໝາກໂມ ພໍແລ້ວລູກ ພໍແລ້ວ. ເອົາໄວ້ ເອົາໃຫ້ແມ່ໄວ້ ໝາກໂມໄວ້ ເອົາໄວ້ ໄປເລີຍ. ກໍສຳລັບ EP ນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ກໍເອົາໄວ້ຕິດຕາມໄດ້ໃນ EP ໜ້າພີ່ນ້ອງເອີຍ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ. ສຸດທ້າຍນີ້ກໍຕ້ອງກາບຂອບພະຄຸນເນາະ FC ທຸກໆທ່ານພີ່ນ້ອງທີ່ເຂົ້າມາຕິດຕາມຮັບຊົມທາງຊ່ອງເຂີຍນາດີເນາະ ຕັ້ງແຕ່ຕົ້ນຈົນຈົບພີ່ນ້ອງ ໃນການມາຢາມບ້ານ. ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຂີຍນາດີນຳພີ່ນ້ອງເອີຍ ໃນການເຮັດຄລິບຕໍ່ໄປນີ້ແຫຼະ. ຊິໄດ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນ ແລ້ວພົບກັນໃໝ່ໃນ EP ໜ້າພີ່ນ້ອງ. ໂອ້ຍ ໃບສັກແທ້ນີ້ ປະໄດ້ 2 ປີແລ້ວ.